ວິທີການຝາກເງິນສຳລັບ Broker Connect ເນາະ ເຊິ່ງຈະເປັນໃນຮູບແບບຂອງການອັບເດດໃໝ່ ກໍຄືສະບັບ 2026 ນັ້ນເອງ. ມາ ດຽວເປັນແນວໃດ ເຮົາມາເບິ່ງນຳກັນ. ຄົນເນາະ ກົດເຂົ້າມາທີ່ Google ກໍຄືເຂົ້າເວັບໄຊຂອງໂບຣກເກີກັນກ່ອນ. ກົດເຂົ້າມາເນາະ ແລ້ວກົດໃສ່ປຸ່ມສາມຂີດທາງດ້ານເທິງນີ້ເລີຍ. ເຮົາໃຫ້ເລື່ອນລົງມາທີ່ຄຳວ່າ Login. ຈາກນັ້ນເນາະ ໃຫ້ເຮົາໃສ່ອີເມວ ແລ້ວກະລະຫັດທີ່ເຮົາຕັ້ງໄວ້ໃນຕອນທີ່ເຮົາເປີດບັນຊີ. ໂອເຄ ຫຼັງຈາກທີ່ເຮົາໃສ່ລະຫັດໄດ້ແລ້ວເນາະ ໃຫ້ເຮົາກົດຄຳວ່າ Login ເຂົ້າໄປໄດ້ເລີຍ. ເຮົາເລືອກກົດໃສ່ຄຳວ່າ Deposit ນີ້ເລີຍ. ຫຼັງຈາກກົດຄຳວ່າ Deposit ເຂົ້າມາແລ້ວເນາະ ໃຫ້ເຮົາເລືອກວ່າເຮົາຈະຝາກເງິນນີ້ເຂົ້າບັນຊີເທຣດຕົວໃດ ເພາະວ່າບາງຄົນເນາະ ອາດຈະມີຫຼາຍບັນຊີເທຣດ ຕົວນີ້ຕ້ອງເລືອກໃຫ້ດີເນາະ. ດຽວເຮົາຈະຝາກເຂົ້າຕົວທຳອິດເລີຍ. ຫຼັງຈາກນັ້ນເນາະ ມັນຈະມີສອງຟັງຊັນໃຫ້ເຮົາເລືອກ ນັ້ນກໍຄືຈະຝາກເປັນເງິນທີ່ໂອນຈາກທະນາຄານ ຫຼືວ່າໂອນຈາກຄຣິບໂຕເນາະ ແຕ່ວ່າເຮົາຈະຝາກຜ່ານທະນາຄານ ກໍຄືກົດໃສ່ຕົວນີ້. ໂອເຄ ຫຼັງຈາກກົດແລ້ວເນາະ ມັນຈະມີໃຫ້ເຮົາເລືອກຢູ່ສາມສະກຸນເງິນເນາະ ວ່າເຮົາຈະຝາກເປັນສະກຸນເງິນໃດ ເຊິ່ງມື້ນີ້ແມ່ນເຮົາຈະຝາກເປັນສະກຸນເງິນກີບເນາະ. ສະກຸນເງິນກີບນີ້ກໍຈະກົດໃສ່ໂຕທີ່ມັນຂຽນວ່າ PS11 ຫຼືວ່າໂຕທີ່ຂຽນເປັນສັນຍະລັກເງິນກີບນີ້ເລີຍເນາະ LAK ກົດໃສ່ໂຕນີ້. ຫຼັງຈາກກົດແລ້ວເນາະ ກົດໄປທີ່ຄຳວ່າ Continue. ມາໜ້ານີ້ແລ້ວໃຫ້ເຮົາໃສ່ຈຳນວນເງິນເນາະ ວ່າຈະຝາກເຂົ້າໄປເທົ່າໃດ. ດຽວເຮົາຈະຝາກເຂົ້າໄປເປັນປະມານ 3 ລ້ານເນາະ. ດຽວໄປເບິ່ງກັນວ່າຈະຕົກເປັນເງິນໂດລານີ້ເທົ່າໃດ. ຫຼັງຈາກທີ່ເຮົາໃສ່ຈຳນວນແລ້ວເນາະ ໃຫ້ເຮົາມາໂອນເງິນເຂົ້າບັນຊີຂອງໂບຣກເກີເລີຍເນາະ ກໍຄືຈະໂຊຂຶ້ນຢູ່ໃນນີ້. ດຽວໃຫ້ເຮົາໄປໂອນ. ໂອເຄ ຫຼັງຈາກທີ່ເຮົາໂອນແລ້ວເນາະ ໃຫ້ເຮົາກົດທີ່ຄຳວ່າ Continue ນີ້ມາເລີຍເນາະ ແລ້ວກົດ Confirm ອີກຄັ້ງໜຶ່ງ ກົດໃສ່ບ່ອນນີ້. ຫຼັງຈາກນັ້ນເນາະ ອັນນີ້ຈະເປັນຂັ້ນຕອນສຸດທ້າຍແລ້ວ ກໍຄືໃຫ້ເຮົາອັບໂຫຼດສະລິບການໂອນທີ່ເຮົາໂອນເງິນເນາະ. ເຮົາຕ້ອງແຄປເດີ ເວລາໂອນແລ້ວຕ້ອງແຄປ ແລ້ວເອົາມາອັບໂຫຼດໃສ່ຈຸດນີ້ເນາະ. ໃຫ້ເຮົາກົດໃສ່ຕົວນີ້ເລີຍ ແລ້ວກໍເລືອກຮູບພາບເນາະ. ຫຼັງຈາກນັ້ນໃຫ້ເຮົາກົດໃສ່ໝາຍຕິກນີ້. ໂອເຄ ແລ້ວກົດໂຕສີຂຽວນີ້ເນາະ ກົດ Submit ກົດສົ່ງໄປໄດ້ເລີຍ. ໂອເຄ ຖ້າວ່າຂຶ້ນໜ້ານີ້ກໍສະແດງວ່າການຝາກເງິນຂອງເຮົາເນາະ ແມ່ນສຳເລັດແລ້ວ. ດຽວລໍຖ້າອີກປະມານ 5 ຫາ 10 ນາທີເນາະ ຫຼືບາງເທື່ອກໍໄວກວ່ານັ້ນ ດຽວເງິນກໍຈະເຂົ້າ.